ກວນຫຍັງເນາະ? ກວນເອົາຄົນໄປຫາໝໍແດ່. ເອົາຄົນໄປຫາໝໍ. ເອົາໃຜໄປຫາໝໍນະ? ເອົາຜົວ. ເອົາຜົວ. ເປັນຫຍັງຫັ້ນນະ? ເຈັບຫຳ. ໂອ້ ໂອ້ຍເນາະ ແມ່ນໃສ່ລົງຫຳບໍ່? ເອົາ ໄປແຕ່ເຊົ້າ ເພິ່ນເປີດຢູ່ບໍ່ ອັນຄລີນິກ? ດຽວ ຕອນນີ້ຈັກໂມງນີ້? 5 ໂມງເດ້ຕອນນີ້ນະ. 7 ໂມງ 7 ໂມງຍັງໄປ. ເປັນຈັ່ງໃດ? ໜັງ. ຮະ? ເປັນຜິວໜັງ. ເປັນຜິວໜັງ. ຜິວໜັງອັກເສບ. ຜິວໜັງອັກເສບ. ເທົ່າໃດ? ເບິດເທົ່າໃດ? 400,000 ຖ້ວນ. 400,000 ຖ້ວນ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາບັດສາວແຕວ ມາຫຍັງແຕ່ເຊົ້າແທ້ນີ້ຮະ? ໂດຍ ສະບາຍດີ ສະບາຍດີ. ມາລົບກວນນີ້ແລ້ວ. ລົບກວນຫຍັງເນາະ? ກວນເອົາຄົນໄປຫາໝໍແດ່. ເອົາຄົນໄປຫາໝໍ. ເອົາໃຜໄປຫາໝໍນະ? ເອົາຜົວ. ເອົາຜົວ. ເປັນຫຍັງຫັ້ນນະ? ເຈັບຫຳ. ໂອ້ ໂອ້ຍເນາະ ແມ່ນໃສ່ລົງຫຳບໍ່? ເອົາ ໄປແຕ່ເຊົ້າ ເພິ່ນເປີດຢູ່ບໍ່ ອັນຄລີນິກ? ດຽວ ຕອນນີ້ຈັກໂມງນີ້? 5 ໂມງເດ້ຕອນນີ້ນະ. 7 ໂມງ 7 ໂມງຍັງໄປ. ໄປໄດ້ ຈະໜ້າຈະບໍ່ແລ້ວໄດ້. ອັນນັ້ນຍັງວ່ານະ ນະ ຖ້າເວລາກ່ອນ. ໂດຍ ດຽວ 7 ໂມງຍັງໄປ. ໂດຍ. ໄປໂຮງຮຽນບໍ່? ບ່ອນໃດກໍໄດ້. ບ່ອນໃດກໍໄດ້ເນາະ. ໂດຍ ເຈົ້າລະພາໄປ ຂ້ອຍບໍ່ຮູ້. ເຈົ້າບໍ່ຮູ້ບໍ່? ເອົ້າ ຄລີນິກກໍບໍ່ຮູ້. ຄລີນິກຮູ້. ຄລີນິກກໍມີແຕ່ຢູ່ໂຮງຮຽນ. ມື້ວານນີ້ອອກໄປດຳນາບໍ່? ລົກກະ. ໄປລົກກະ. ໂດຍ ຫຍ້າຫຼາຍ. ຫຍ້າຫຼາຍ. ເອົ້າ ລົກໄຮ່ຕົວເທິງບໍ່? ຕົວລຸ່ມຂາດ. ຕົວລຸ່ມມັນຂາດ. ຕົວເທິງມີແຕ່ຫຍ້າ. ຕົວມັນໂດດເຂົ້າກັນເບິດເລີຍເນາະ. ໂດຍ. ຕົວລຸ່ມບັດຂາດ ຕົວເທິງບັດຫຍ້າ. ໂອ້ຍ ເອົາ ຈັ່ງໃດກໍມີແຕ່ວ່າດຽວຈັກໜ່ອຍຂ້ອຍໄປເດີ. ໂດຍ ໂດຍ ເມືອເບິ່ງເພິ່ນຊະສາ. ໄປ ໄປ. ຍັງບໍ່ທັນໜຶ້ງເຂົ້າ. ຍັງບໍ່ທັນໜຶ້ງເຂົ້າຢູ່. ໂດຍ. ເອົາ ເອົາ ໄປ ໂດຍ ໂດຍ ເອົາ ສຳບາຍດີ. ໂດຍ ໂດຍ ໄປ ດຽວຈັກໜ່ອຍຂ້ອຍໄປຫາ. ໂດຍ ໂດຍ ໂທ້ເນາະ ເນາະ ເນາະ ພີ່ນ້ອງ ສາວແຕວມາຫາແຕ່ເຊົ້າໆເນາະ. ຍັງບໍ່ໄດ້ລ້າງ ຍັງບໍ່ໄດ້ອອກຈາກບ່ອນນອນຢູ່ ບໍ່ໄລ່ກະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງ. 5 ໂມງເຊົ້າພີ່ນ້ອງເອີຍ ສາວແຕວມາຫາ. ດຽວຈັກໜ່ອຍຈັ່ງຊິໄປຫາເພິ່ນເນາະພີ່ນ້ອງເອີຍ. ໄປກະ ໄປຕອນນີ້ກະຄືຊິຍັງບໍ່ເປີດດອກ ຄລີນິກກະ. ເອົາ ໄປເນາະພີ່ນ້ອງເອີຍ. ດຽວໄປເບິ່ງແຟນສາວແຕວເພິ່ນກ່ອນເນາະພີ່ນ້ອງເອີຍ. ເຈັບຍັງບໍ່ເຈັບເນາະພີ່ນ້ອງ. ໂອ້ຍເນາະ ເອົາໄມ້ປະມັນບໍ່ນີ້ເນາະ. ດຽວເອົາລົດອອກກ່ອນພີ່ນ້ອງເອີຍ. ດຽວໄລ່ເອົາລົດອອກກ່ອນເນາະ. ຂີ້ດິນຄຸລົງຈາກຕີນລົດເຕັມຫ້ອງນ້ຳເບິດເລີຍ. ຍັງບໍ່ໄດ້ລ້າງກວາດລົງຢູ່ເນາະ. ເອົາ ດຽວຂໍໂຕເອົາລົດລົງກ່ອນພີ່ນ້ອງເອີຍ ແປັບໜຶ່ງເນາະ. ເອົາເນາະ ຮະ ບໍ່ຈື່ບ້ານເຈົ້າຂອງລະບໍ່? ໂອ້ຍເນາະ. ທາງແມ່ຕູ້ເພິ່ນບໍ່ຈື່ບ້ານເຈົ້າຂອງລະ. ໄປພີ່ນ້ອງເອີຍ ດຽວໄປຫາທາງສາວແຕວເພິ່ນກ່ອນເນາະ. ເອົາລົດລົງເສັດແລ້ວເປັນທີ່ຮຽບຮ້ອຍພີ່ນ້ອງ. ໄຕ່ໄມ້ນີ້ແຫຼະລົງ. ຕອນນີ້ເວລາ 6 ໂມງເຊົ້າເນາະພີ່ນ້ອງເອີຍ. ແຕ່ບໍ່ຮູ້ວ່າທາງຄລີນິກເພິ່ນຊິເປີດຫຼືບໍ່ເນາະພີ່ນ້ອງເອີຍ. ທາງຄລີນິກເພິ່ນຊິເປີດຫຼືບໍ່ ເພາະວ່າແຕ່ເຊົ້າ 8 ໂມງພຸ້ນໃດເພິ່ນເປີດພີ່ນ້ອງເອີຍ. ດຽວໄປເບິ່ງກັນອີກທີເນາະພີ່ນ້ອງເອີຍ. ດຽວໄປເບິ່ງກັນອີກທີ. ໄປ ດຽວພົບເຈີກັນຢູ່ບ້ານເຮືອນສາວແຕວເພິ່ນພຸ້ນແຫຼະເນາະພີ່ນ້ອງ. ໄປເນາະພີ່ນ້ອງ. ມືດຟ້າມືດຝົນ ຄືຝົນຊິຕົກນີ້ເນາະ. ທາງໂຮງຮຽນ ທາງໂຮງຮຽນບ້ານດົງໝາກຢາງເນາະພີ່ນ້ອງ. ທາງທີມງານເພິ່ນໄດ້ເຮັດໄວ້ເນາະ. ກໍມີ FC ເພິ່ນຂໍມາຢູ່ເນາະ ວ່າໃຫ້ອັນ ອີ່ຫຍັງລະ ໃຫ້ອັບເດດໂຮງຮ່ຳໂຮງຮຽນໃຫ້ເບິ່ງແດ່ວ່າເນາະ. ຄືທາງໂຮງຮຽນກະໃຫ້ລູກສິດນັກຮຽນເພິ່ນກະພັກແລ້ວເນາະພີ່ນ້ອງເອີຍ. ກໍເລີຍງຽບສະໝ້ອຍເລີຍເນາະ. ໃສ ເປັນແນວໃດລະ? ເຈັບຫຍັງລະບັດນີ້ ງອມໆຢູ່. ໃສ ຄົນເຈັບນະ ເຈັບແຮງບໍ່? ລຸກບໍ່ໄດ້ເລີຍບໍ່? ໄປພີ່ນ້ອງ. ເປັນແນວໃດເດນີ້? ໃຊ້ງານຫຼາຍໂພດ. ໂອ້ ຫວີແຕກແລ້ວ. ຫາຊິພົບພໍ້ເນາະ. ໄດ້ດຳໄຮ່ດຳນາແລ້ວລະບໍ່? ແລ້ວເລີຍ. ໂອ້ຍ ພຸ້ນນະ ປິ່ນໄປທາງພຸ້ນນະ ປິ່ນມານີ້ບໍ່ໄດ້ບໍ່? ໂດຍ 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 ສະບາຍດີ ສະບາຍດີ. ເປັນແນວໃດອາການ? ອາການວະ ອາການມັນບາດ ມັນບາດ. ແລ້ວໃຊ້ງານຫຼາຍແລ້ວມັນບາດ ໃຊ້ງານຫຼາຍຫັ້ນ. ນັ້ນແຫຼະ ເຂົ້າໄມ້ປະມັນເນາະ. ໄປຊອກຊື້ຢາມາທາກ່ອນ. ໂດຍ ໂດຍ ໂດຍ. ໄປຊື້ຢາຫຼືຊິໄປຕວດນີ້? ບໍ່ ໄປຊື້ຢາມາທາກໍໄດ້ ຊື້ຢາມາທາກໍໄດ້ເນາະ. ໂລກເປັນເລີຍນີ້. ໂອ້ ມັນບາດຊື່ໆນະ. ໂອເຄ ໂອເຄ ສະໄປ ໄປ. ໂອ້ຍເນາະ. ໂອ້ຍ ຂ່າວໃຫຍ່ ຄລິບນີ້ແຕກ. ໄປພີ່ນ້ອງເອີຍ ດຽວພົບເຈີກັນຢູ່ດົງເຫັນພຸ້ນແຫຼະເນາະ. ໂອ້ ເນາະ ພີ່ນ້ອງ ມາຮອດໝ່ອງຮອດບ່ອນແລ້ວ ໃຫ້ທ່ານໝໍເພິ່ນເຊັກອາການຢູ່ເນາະ. ໂອ້ຍ ຄັກໆໆໆແນ່ນີ້ພີ່ນ້ອງເອີຍ. ລາວກໍຕອບຄວາມຈິງແຫຼະ ລາວກໍ ເອົາຢູ່ນີ້ແຫຼະ ໃກ້ໆ ບໍ່ໄຫວແລ້ວ ເພິ່ນວ່າເຈັບ ໃຫ້ທ່ານໝໍຕວດ ໃຫ້ທ່ານໝໍຄຳໃຫ້ກ່ອນ. ອ່ະ ດຽວລໍເພິ່ນອອກມາກ່ອນເນາະພີ່ນ້ອງ ຈັກໜ້ອຍໜຶ່ງ. ເອົາ ນອນໝີບແອບແຜບຢູ່ຫະເນາະ. ໂອ້ຍ ເຈີແລ້ວເພິ່ນເນາະ. ຈັດໜັກ. ດຽວຈຶ່ງອອກມາຖາມອາການເພິ່ນອີກທີເນາະພີ່ນ້ອງ. ວ່າຄ່າໃຊ້ຈ່າຍເທົ່າໃດເນາະ. ເປັນຈັ່ງໃດ? ໜັງ. ຮະ? ເປັນຜິວໜັງ. ເປັນຜິວໜັງ. ຜິວ ວໜັງອັກເສບ. ຜິວໜັງອັກເສບ. ເທົ່າໃດ? ເບິດເທົ່າໃດ? ແສນຖ້ວນ. 400,000 ຖ້ວນ. ໄດ້ສັກຢາເຂັມໜຶ່ງ. ສັກຢາເຂັມໜຶ່ງ. ແລ້ວກະຢາກິນ ແລ້ວກະມີຄ່າກວດເລືອດນຳ. ຄ່າກວດເລືອດກະປະມານແສນປາຍລະ. ດີແລ້ວ ດີແລ້ວເນາະ. ໄປ ດຽວ ອ່ະ ຈັບກ້ອງໃຫ້ແດ່. ເຂົ້າຕະຫຼາດກ່ອນ. ຊື້ແນວໄປກິນກ່ອນ ແຕ່ວ່າຊີ້ນມື້ວານນີ້ຊື້ມາແລ້ວ 400,000 ເນາະ. ໂດຍ. ໄຄຢູ່ 400,000 ຂ້ອຍຄິດວ່າຄັນກວດເລືອດນີ້ມີຢູ່ລະດັບ 7-8 ແສນ ເພາະວ່າເຮົາໃສ່ອັນເປັນຄົບເຂດນີ້ເດ້. ໂອ້ ຄັນເຂົ້າໂຮງໝໍ ເຂົ້າໂຮງໝໍນີ້ ຄັນຄົນຕ່າງ ຕ້ອງມີໃບສຳມະໂນຄົວໄປໄດ໋. ແມ່ນ ໆ. ຕ້ອງມີໃບສຳມະໂນຄົວນີ້. ເຫັນສາວແຕ໋ວເພິ່ນໄປປຸກແຕ່ເຊົ້າພຸ້ນ ຂໍຄວາມຊ່ວຍເຫຼືອແດ່ວ່າ ວ່າຊ່ວຍເຫຼືອຫຍັງເນາະ ເກັບຜັກວ່າ ໄດ້ບອກເພິ່ນວ່າແນວໃດຊະ ເຂົ້າໄປບອກເພິ່ນວ່າແນວໃດ? ບອກວ່າເວລາທີ່ເຮັດສະພາບໄດ້ ທາງຂາດ ມັນເປັນແບບເຊື້ອລາຕິດນະ ມັນມີເຊື້ອລາ ໂດຍ ແລ້ວມັນອັກເສບ. ເລີຍເຈາະເລືອດນຳ. ຜົນອອກມາວ່າແນວໃດບັດນີ້? ຜິວໜັງອັກເສບ. ແມ່ນນະ. ໜ້າຈະມອງນີ້ນະເນາະ ຫຼືວ່າ ນີ້ເດ້ນີ້ ນີ້ ແມ່ນບໍ່ນີ້? ຖືກຕັດໄຟ ພີ່ນ້ອງເອີຍ. ຖືກຕັດໄຟກໍເລີຍມາຕາມໃຫ້ເພິ່ນ. ດຽວເອົາລົດເຂົ້າໃນກ່ອນ. ອ່ະ ຂັບເຂົ້າມານະ. ຍັງບໍ່ທັນເປີດໄດ້ນະ 8 ໂມງພຸ້ນຈັກເປີດ. ຫາທາງເຂົ້າເດີ. ຄັນນານມານີ້ເປັນແນວໃໝ່ອີກເດ້. ເປັນແນວໃໝ່. ດີແລ້ວ. ເປັນແຕ່ດົນແລ້ວບໍ່ ຫຼືວ່າຫາຊິເປັນ? ເປັນໄດ້ສີ່ມື້. ເປັນໄດ້ສີ່ມື້. ມັນເຈັບບໍ່? ແມ່ນໆ. ມັນແບບວ່າເວລາເຮົາມີເພດສຳພັນມັນຈະຄ່ອຍເຈັບ ຫຼືວ່າມັນແບບວ່າປາກບາດມັນຫະໃສ່ກັບອັນສົ້ງໃນເນາະ ມັນຈະຄ່ອຍເຈັບ. ໂດຍ ໂດຍ. ມັນແບບວ່າມັນກໍບໍ່ເຈັບແຮງດອກ ມັນພໍເຄືອງໆ. ໂດຍ. ເພາະວ່າບາດນ້ອຍໆເອງເນາະ. ໂດຍ. ສອງບ່ອນ. ໂອ້ ຄັນມັນໄດ້ບາດ ມັນເຈັບໄດ໋. ວ່າຊິແສບກໍບໍ່ແສບ. ຈັ່ງແຕ່ວ່າອັນນັ້ນຊື່ ໆ. ໂດຍ. ຈັ່ງໃດກໍເພິ່ນໃຫ້ຄ່າຄະລຳຫຍັງຢູ່ບໍ່? ກໍໜ້າຈະແມ່ນຂອງດອງແຫຼະ. ຂອງດອງ ປາແດກອີ່ຫຍັງນີ້ບໍ່ໄດ້ກິນເດ້. ເພິ່ນໃຫ້ຄະລຳເດ້. ແມ່ນບໍ່ ການໃຊ້ຜ້ານີ້ນະ? ແມ່ນແລ້ວນີ້ເນາະ. ເຂົ້າມາຖືກໝ່ອງຢູ່ບໍ່? ອ່ານເບິ່ງດູ. ແມ່ນແລ້ວ ນີ້ເດ້ ໄຟຟ້າລາວ ລັດສະຫະວິຈິດ. ລັດສາທາລະນະ ສາຂາລັດ ອີ່ຫຍັງ ວິສາຫະກິດ ວິສາຫະກິດໄຟຟ້າລາວ ແຂວງສະຫວັນນະເຂດ. ສູນບໍລິການໄຟຟ້າເຂດ 4 ເມືອງອາດສັງທອງ. ໄປຕະຫຼາດກ່ອນບໍ່? ໄປຕະຫຼາດກ່ອນເນາະ. 7 ໂມງເລີຍ. ຮະ? 7 ໂມງ 7 ໂມງ. ເຂົາເປີດແລ້ວ ຄົນເຂົາຍັງຢູ່. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດທຸກຄົນເນາະ. ສຳລັບຄລິບນີ້ກະລ່ຳລາແດ່ເດີພີ່ນ້ອງເດີ ສະບາຍດີເດີ ສະບາຍດີບ່າວພອນ ໄປ ສະບາຍດີ ໂດຍ ໄປ.